ຝັ່ງບຸນຈືດເດີ ການໃຊ້ຊີວິດບໍ່ປະໝາດເດັດຂາດທຸກຄົນ. ຖ້າເຮົາປະໝາດໃນການໃຊ້ຊີວິດ, ຊີວິດເຮົາຈະບໍ່ມີຫຍັງແນ່ນອນ, ຈະບໍ່ມີຫຍັງປ່ຽນແປງ. ເຮົາຕ້ອງໃຊ້ຊີວິດໃຫ້ມີຄວາມສຸກ, ບໍ່ຕ້ອງປະໝາດກັບມັນເນາະ. ຖ້າເຮົາປະໝາດໃນການໃຊ້ຊີວິດນີ້ແລ້ວເລີຍຊີວິດເຮົາ, ເພາະວ່າເຮົາມີຄວາມປະໝາດວ່າເຮົາຈະເຮັດໄດ້. ນີ້ ວ່າສົມມຸດເຮົາປະໝາດໃນການເກັບເງິນ, ວ່າເຮົາເກັບເງິນ ຕອນນີ້ເຮົາບໍ່ເກັບກໍໄດ້. ອັນນີ້ເປັນຄວາມຄິດທີ່ຜິດ. ສະນັ້ນແລ້ວ ຈົ່ງຕັດຄວາມຄິດນັ້ນຖິ້ມ ແລ້ວເອົາຄວາມຄິດເລີ່ມເກັບຕັ້ງແຕ່ມື້ນີ້ເປັນຕົ້ນໄປ. ບໍ່ຕ້ອງລໍຖ້າມື້ອື່ນຄ່ອຍເກັບ, ມື້ຮືຄ່ອຍເກັບ, ມັນເປັນໄປບໍ່ໄດ້. ເລີ່ມປັດຈຸບັນເລີຍ, ເກັບປັດຈຸບັນເລີຍ, ເຮົາຈຶ່ງສາມາດມີເງິນເກັບເນາະ. ເພາະເງິນນີ້ແຫຼະ ມັນສາມາດເຮັດໃຫ້ຊີວິດຂອງເຮົາດີຂຶ້ນ ແລະ ມັນສາມາດເຮັດໃຫ້ເຮົາສະບາຍຂຶ້ນໃນອີກລະດັບໜຶ່ງເນາະ.